ຈົ້າ ຕອນນີ້ພາທ່ານຜູ້ຊົມມາເລາະຫຼິ້ນຈັກເລັກຈັກໜ້ອຍ ຂຶ້ນມາທາງພູວຽງ ມາດູບັນຍາກາດ. ຕອນນີ້ກຳລັງຊອກຫາບ່ອນນັ່ງຫຼິ້ນຈັກເລັກຈັກໜ້ອຍ. ໂອ້ ເຂດນີ້ຍັງມືດປານໃດ ເຂດກໍ່ສ້າງອັນນັ້ນເດ້ນີ້ ບ່ອນຕຶກອັນຕຳຫຼວດຫັ້ນນະ ຂອງອັນຕຳຫຼວດຮ່ວມກັບອັນ ເຮົາໄປຣີວິວໃຫ້ເບິ່ງ ຕຳຫຼວດຮ່ວມກັບຮົງກົງຫັ້ນນະເຈົ້າ ນັກທຸລະກິດຮົງກົງ. ຖະໜົນຄູວຽງເຈົ້າ ມາທາງນີ້ ຖະໜົນຄູວຽງ ມາເລາະເບິ່ງ ມີຫຍັງກິນບໍ່ ມີຫຍັງນັ່ງຫຼິ້ນບໍ່ແຖວນີ້ນະ ນັ່ງຊິວໆເບົາໆ ຄັນບໍ່ມີກໍຂີ່ລົດຫຼິ້ນ. ຕົ້ນໄມ້ຫຼາຍເນາະ ຕົ້ນໄມ້ຫຼາຍແລ້ວເປີດໄຟແລ້ວມັນບໍ່ຮຸ່ງປານໃດ ກາກໄດ້ຢູ່ແຖວນີ້. ສ່ວນໃຫຍ່ດຽວນີ້ກໍບໍ່ເຂົ້າໃຈຫຼາຍດອກ ຈັກເປັນຈັ່ງໃດແຫຼະ ເພິ່ນບໍ່ໄດ້ເປີດໄຟເນາະ ຢາກມືດ. ໂອ້ ໂທ້ ໂທ້ ຕາຍແລ້ວ ເຂົາຄືບໍ່ສັນຍານ ເຂົາຄືແບບບໍ່ສະລໍສະແລອີ່ຫຍັງຫັ້ນນະ ເຂົາຄືຈວດຂຶ້ນມາບາດໜຶ່ງບາດດຽວເນາະ ອັນຕະລາຍໃດ໋ ຂັບລົດນະ ຢ່າຖືເບົາໄດ້ໃດ໋ ເກີດມານະຍາກ. ເບິ່ງ ຊິໄປເບິ່ງຢູ່ແຖວປະຕູໄຊ ມີຫຍັງບໍ່ນັ່ງຫຼິ້ນບໍ່ນີ້ ບໍ່ມີແລ້ວ ຄິດວ່າເຂົາຊິເຮັດກິດຈະກຳອີ່ຫຍັງເນາະ ບໍ່ມີຫຍັງດອກ ເບິ່ງກາງຄືນມາພາເລາະເບິ່ງ ເຫັນອັນນີ້ກໍຈະເລີນຫູຈະເລີນຕາດີ ເຂດນີ້ເນາະ ດີວ່າບໍ່ໄດ້ຈັດງານ ຄັນຈັດງານນີ້ກໍ ໂອ້ຍ ຄັກຫັ້ນແຫຼະເນາະ ບໍ່ໄດ້ຈັດງານ ເຮົາຕ້ອງຂີ່ມານີ້ ນີ້ກໍໂຄງການນີ້ກໍຊິກໍ່ສ້າງ ບໍ່ມີຫຍັງເດີເຈົ້າ. ມັນຕອນນີ້ 9 ໂມງປາຍ ເພາະວ່າຄັນຈັດງານນີ້ ເຮົາກໍຈະເຫັນຄືຈັ່ງຊີ້ ມີບູດຈັ່ງຊີ້ ເພິ່ນຈັດງານ ກໍແມ່ນຄົນມາຂາຍແນວກິນຍ່າງຫຼິ້ນ ຄົນມາຢູ່ຫຼາຍແລ້ວເດ້ ເຕັມເບິດແລ້ວເດ້. ວຽງຈັນໄລເຊັນເຕີ ມືດ ຢາກມືດ. ໂອ້ ຄືຊິບໍ່ມີຫຍັງແລ້ວລະນີ້ ບໍ່ມີຫຍັງແລ້ວຄັນຊັ້ນນະ ບໍ່ມີຫຍັງຫຼາຍເລີຍເຈົ້າທ່ານຜູ້ຊົມ ບໍ່ມີຄຳເວົ້າຄຳວ່າຫຍັງຫຼາຍອີກ ພາຂີ່ລົດເລາະຫຼິ້ນຊື່ໆ. ເບິ່ງປະຕູໄຊ 9 ໂມງນີ້ເຂົາປິດແລ້ວບໍ່ ຢູ່ສວນຫັ້ນນະເນາະ ບາງເທື່ອມີແນວນັ່ງຫຼິ້ນນັ່ງກິນ ຊິລອງໄປເບິ່ງ ທີ່ຈິງອອກນີ້ກໍໄດ້ ແຕ່ຊິໄປຊື່ເອົາຊະ. ເປັນຫຍັງມາຄືດັງກອກໆ ຢູ່ເຂດນີ້ນະເຈົ້າທ່ານຜູ້ຊົມ ອັນເຂດນີ້ນະ ທີ່ວ່າບ່ອນເພິ່ນຈະເຮັດເປັນຂົວຂ້າມທາງຫັ້ນນະ ຕາມແຜນການເດ້ ເບື້ອງຕົ້ນເນາະ ເຮົາໄດ້ຍິນຂ່າວມາເບື້ອງຕົ້ນວ່າຊິເຮັດຂ້າມທາງຈຸດນີ້ ເພາະວ່າມັນອັນນັ້ນເດ້ ແມ່ນຈຸດແອອັດນະ ບ່ອນໜຶ່ງ ຈຸດແອອັດ ຄົນຫຼາຍ ຕະຫຼາດເຊົ້າເກົ່ານີ້ຄົນຮູ້ດີເດ້ ທາງຕ່າງແຂວງມາບໍ່ ທາງຕ່າງເມືອງມາບໍ່ ຫຼືວ່າມາແຕ່ຕ່າງປະເທດຊີ້ ເຂົາກໍຮູ້ດີຫັ້ນນະ ກໍເລີຍມາແຍກກັນຈັ່ງຊີ້ນະ ຄິວລົດກໍຢູ່ນີ້ແດ່ ຈຸດສູນລວມມັນກໍຢູ່ນີ້ແດ່ ກໍເລີຍແບບວ່າຄົນຫຼາຍ ເພິ່ນກໍວ່າຊິເຮັດເປັນຈຸດຂ້າມທາງ ແຕ່ວ່າເບິ່ງກັນໄປ ເບິ່ງວ່າຊິເປັນຈັ່ງໃດເນາະ. ນີ້ນະເນາະ ກໍໜ້າຊິໄຕ້ໄຟແດ່ນີ້ ດອກໄຟນີ້ມີ ດອກໄຟນີ້ມັນດອກໄຟຫ້າງດອກ ຂອງຕະຫຼາດເຊົ້າມໍນີ້ນະ ແຕ່ເພິ່ນບໍ່ເປີດ ເປີດແລ້ວນະເນາະ ໃສ່ແສງຕາເວັນກໍຍັງດີ ພໍໃຫ້ມັນເຫັນທາງປະຕູບ່ອນເຂົ້າກ່ອນນະເນາະ ປະຕູບ່ອນເຂົ້າຈັ່ງຊີ້ນະ ຈຸດໃດທີ່ມັນສ່ຽງເປັນຕາໃສ່. ເລື່ອງຮຸ່ງນີ້ມາຮຸ່ງແຕ່ຢູ່ບ່ອນນີ້ນີ້ແຫຼະ ຮຸ່ງຫຼາຍ ຮຸ່ງແຮງ ແບ່ງເອົາຈັກດອກໜຶ່ງຂອງຕົ້ນເສົາໜຶ່ງນີ້ນະ ເອົາໄປຢາຍໃສ່ກໍຍັງໄດ້ເນາະ. ເວົ້າຫຍອກຊື່ໆດອກເຈົ້າ. ບ່ອນນີ້ກໍບ່ອນພິເສດແດ່ ຖະໜົນລ້ານຊ້າງ ມັນເປັນຈຸດທີ່ສຳຄັນທີ່ສຸດຂອງນະຄອນຫຼວງວຽງຈັນເລີຍແຫຼະເຈົ້າ. ເນື່ອງຈາກວ່າຫຍັງ ນີ້ ຖະໜົນສາຍຍ່ານນີ້ມີແຕ່ທະນາຄານໝົດເລີຍ. ອັນນັ້ນກໍບໍ່ແປກດອກ ທະນາຄານຢູ່ໃສກໍຫາກຕັ້ງໄດ້ ແຕ່ວ່າສິ່ງທີ່ສຳຄັນນີ້ແຫຼະ ປະຕູໄຊນີ້ແຫຼະ ບ່ອນທີ່ເປັນ ເອີ້ນວ່າແລນມາກຂອງນະຄອນຫຼວງວຽງຈັນເນາະ ກໍວ່າໄດ້. ໃຜ ກະຮູ້ເນາະ ປະຕູໄຊ ປະຕູໄຊ. ບາງຄົນເອີ້ນໃນຊື່ໜຶ່ງກະວ່າອະນຸສາວະລີນະເຈົ້າ. ແຕ່ກີ້ແອດມິນກະເອີ້ນອະນຸສາວະລີ ມາໃນຊ່ວງໜຶ່ງນີ້ເພິ່ນພາເອີ້ນປະຕູໄຊ ປະຕູໄຊ ເຮົາກະເລີຍຈື່ຕິດປາກເປັນປະຕູໄຊໄປລະ. ແຕ່ທີ່ຈິງເຮົາກະສາມາດເອີ້ນໄດ້ທັງສອງຫັ້ນແຫຼະ ໜຶ່ງອະນຸສາວະລີ ສອງແມ່ນປະຕູໄຊ. ກະຊິປະມານນີ້ເຈົ້າ. ແຈ້ງແລ້ວ ລຽນແຈ້ງນີ້ແຈ້ງຄັກແລ້ວ. ທະນາຄານຫຼາຍຢູ່ນີ້ ໂອ້ ທັງຫວຽດ ທັງຝຣັ່ງ ທະນາຄານຝຣັ່ງກະມີ ທະນາຄານຫວຽດກະມີ ທະນາຄານຫວຽດ ທະນາຄານໄທ ທະນາຄານອັນນັ້ນນະ ອີ່ຫຍັງກໍຫຼາຍນະ ລືມຊື່. ລາວເຮົານີ້ນະເນາະ ເປັນຂອງຄົນລາວແທ້ ນັກທຸລະກິດລາວກະມີ. ທະນາຄານຍີ່ປຸ່ນນີ້ນະ ເຈແປນເນາະ ເຈແປນ ທະນາຄານຍີ່ປຸ່ນນີ້ກະມີ ທະນາຄານນີ້ເດ້ ເດີນມາໄປເບິ່ງນີ້ ປ້າຍສີອັນນັ້ນນະ ແດງໆ ທະນາຄານຍີ່ປຸ່ນຫຼາຍ ເພາະວ່າເຂົາເຈົ້າກະມາລົງທຶນເນາະ. ດຽວນີ້ກະເກົາຫຼີ ລືມໄປ ທະນາຄານອິນໂດໄຊນາ ແຕ່ວ່າຢູ່ພຸ້ນ ຢູ່ຖະໜົນໜອງບອນພຸ້ນ ກະໃກ້ໆແຖວນີ້ແຫຼະເຈົ້າ. ນີ້ກະໄປນີ້ກະອອກໄປເບື້ອງຊ້າຍ ເບື້ອງຂວາມືນີ້ກະວັດທາດຝຸ່ນເນາະ ມາເບື້ອງນີ້ນີ້ກະແມ່ນສາຍລົມ ເສັ້ນທາງສາຍລົມ ນີ້ບ່ອນທີ່ວ່າປ້າຍໃຫຍ່ໆນີ້ ແຕ່ກີ້ຈົນອັນນັ້ນ ເອົາລົດມາຕອກເສົາເຂັມເລີຍໄດ໋ເນາະ ວ່າຊິເຮັດອີ່ຫຍັງກໍຂອງໂຄງການກໍ່ສ້າງ ວ່າມິດໄປຊື່ໆ. ຂະໜາດວ່າ ປ້າ ເຫັນບໍ່ ລົດຕຳກັນ ຫົວຍໍ ຫົວເປ ຫົວເປັນ ຄົນເຮົານີ້ມັນເມົາຫຼາຍນະເຈົ້າ. ອຸບັດຕິເຫດເກີດຂຶ້ນສ່ວນໃຫຍ່ ທາງເຈົ້າໜ້າທີ່ຕຳຫຼວດຈະລາຈອນໄປສະຫຼຸບ ໂດຍສ່ວນໃຫຍ່ກໍແມ່ນເມົາແລ້ວຂັບນີ້ແຫຼະ ອຸບັດຕິເຫດຫຼາຍ. ຮອງລົງມາກໍແມ່ນຂັບລົດແບບວ່າບໍ່ຮັບປະກັນເນາະ ກໍຄືເອົາແຕ່ຕົວເອງຫັ້ນນະ ປະມານນັ້ນແຫຼະ ຂາດສະຕິ ຈວດຈາດ ຈວດຈາດວ່າແຫຼະ ແມ່ນຫຍັງກໍດີຫັ້ນນະ ບໍ່ຮັກກັບກົດຈະລາຈອນ ກໍມີຫຼາຍຢ່າງຫັ້ນແຫຼະເນາະ. ເບິ່ງປະຕູໄຊມີຫຍັງບໍ່? ຄັນບໍ່ມີຫຍັງນີ້ ແອດມິນກະຊິຈອດໜ້ອຍໜຶ່ງບໍ່ ຫຼືວ່າ 9 ໂມງປາຍຕອນນີ້. ຄັນຢາກເຫັນຄົນຫຼາຍນີ້ແມ່ນພຸ້ນແຫຼະ ແຄມຂອງເນາະ ສີຫອມ ບ່ອນຈຸດຍ່າງຫຼິ້ນໃດ໋ ສີຫອມ ຫຼືວ່າແຄມຂອງ. ບ່ອນໜຶ່ງກໍແມ່ນຕາມຮ້ານອາຫານໄປຈັ່ງຊີ້ ຕາມຜັບຕາມບາ ຕາມຮ້ານອາຫານ ບ່ອນກິນບ່ອນຢາກ ໂອ້ຍ ເຕັມ. ບັດຊິມາຫຼາຍອີກກໍພຸ້ນລະ ກໍຊິມາຫຼາຍຕອນຊິເລິກແດ່ໜ້ອຍໜຶ່ງ ເລີ່ມຊິມີອີກ. ນີ້ເນາະ ເພິ່ນບໍ່ເຮັດອັນນັ້ນນະເນາະ ບ່ອນນັ່ງຊິວໆ ກິນລົມຊົມວິວນີ້ເນາະ ມີແຕ່ຢູ່ໃນສວນພຸ້ນ ແມ່ນລະ ຢູ່ສວນພຸ້ນ. ຄິດວ່າຢູ່ບ່ອນເຮັດໃໝ່ເພິ່ນນີ້ນະ ເພິ່ນຊິແບບໃສ່ເປັນຮ້ານອາຫານ ເປັນສວນສາທາລະນະ ໃຄແຕ່ວ່າມັນມີລັກສະນະແບບວ່າ ມີຫ້ອງນ້ຳສະດວກສະບາຍ ຈັ່ງຊີ້ກໍໃຄຢູ່ດອກ. ແຕ່ກໍມີຢູ່ແບບອັນນີ້ ແຄມ ເປັນລໍ້ແຄມທາງເນາະ. ໂອ້ ຄົນກໍຍັງຫຼາຍຢູ່ເດ້ເຈົ້າ ຄົນກໍຍັງເລາະຫຼິ້ນຫຼາຍຢູ່. ນີ້ ຈຸດນີ້ກໍເປັນ BRT ອີກເນາະ ຈຸດ BRT ມີແຕ່ບ່ອນນີ້ທີ່ວ່າຕິດຢູ່ເບື້ອງຄົນຍ່າງ ບໍ່ແມ່ນກາງທາງ. ກໍຊິປະມານນີ້ ດຽວແປັບໜຶ່ງ. ໂອ້ ເຂົາເຈົ້າອັນນັ້ນເດ້ ມີບໍ່ ມີຢູ່ບ່ອນນັ່ງກິນຢູ່ໃນພຸ້ນເນາະ ຢູ່ທາງໃນພຸ້ນ.